ບຸກຄົນທີ່ທຳກຳຫ້າຢ່າງນີ້ ປິດກັ້ນມັກຜົນນິບພານ ເພິ່ນວ່າ. ຖ້າບຸກຄົນໃດທຳກຳຫ້າຢ່າງ ມີຫຍັງແດ່ຫ້າຢ່າງ? ໜຶ່ງ ເປັນຜູ້ຂ້າພໍ່ ເພິ່ນວ່າ. ສອງ ເປັນຜູ້ຂ້າແມ່. ສາມ ເປັນຜູ້ຂ້າພະອະລະຫັນ. ສີ່ ເປັນຜູ້ທຳໂລຫິດຂອງເຈົ້າຫໍ່ເລືອດ ເພິ່ນວ່າ. ຫ້າ ກໍຄືທຳສົງໃຫ້ແຕກແຍກກັນ. ບຸກຄົນທຳກຳຫ້າປະການນີ້ ບໍ່ສາມາດຈະໄປສະຫວັນນິບພານໄດ້ ເພິ່ນວ່າ. ປິດກັ້ນພວກນີ້ນະ ບາບແຮງເນາະ. ຜູ້ໃດທຳກຳຫ້າຢ່າງ ຕາຍໄປແລ້ວໄປຕົກນະລົກແນ່ນອນ. ຖ້າບຸກຄົນທຳກຳຫ້າຢ່າງນີ້ ແມ້ນເຮົາຊິມາປະພຶດປະຕິບັດທຳ ກໍບໍ່ສາມາດຈະບັນລຸທຳໄດ້ ເພາະວ່າກຳມັນປິດກັ້ນໄວ້ເນາະ. ຖ້າບຸກຄົນທຳກຳຫ້າປະການນີ້ ອັນນີ້ຈະວ່າອັນຕະລາຍເນາະ ໃນການເຮົາເປັນຢູ່ນີ້ ເຮົາຄວນລະມັດລະວັງສິ່ງພວກນີ້ນະ. ອັນນີ້ຄືເປັນທາງໄປສູ່ນະລົກນີ້ນະ ເພາະວ່າຄືໃນປັດຈຸບັນນີ້ເນາະ ບຸກຄົນໃດທຳໃຫ້ສົງແຕກແຍກກັນ ຄືໃຫ້ພະສົງນີ້ຜິດກັນນີ້ ໂອ້ ບາບແຮງອີ່ຫຼີແມ່ອອກ ພໍ່ອອກ ອັນຕະລາຍເນາະ ທຳສົງແຕກແຍກກັນ ໃຫ້ຜິດກັນ ແມ່ນແຕ່ພະຄືກັນເນາະ ເອົາຕົວຍາດໂຍມຄືກັນ. ແຕ່ວ່ານີ້ແຫຼະ ເຮົາກໍມາສຶກສາທຳມະ ຄຳສອນພະພຸດທະເຈົ້າ ສິ່ງໃດມັນເປັນບາບເປັນອະກຸສົນແລ້ວ ເຮົາກໍພະຍາຍາມລົດລະສິ່ງພວກນັ້ນເນາະ ເຮົາກໍພະຍາຍາມທຳແຕ່ກຳດີ. ນີ້ຄືຂໍ້ທີໜຶ່ງເນາະ ຫົນທາງໄປສູ່ນະລົກ ເພິ່ນວ່າ. ຂໍ້ທີສອງ ຫົນທາງໄປສູ່ສັດເດຍລະສານ ເພິ່ນວ່າ ເປັນຜູ້ມີຄວາມຫຼົງຫຼາຍ. ຖ້າບຸກຄົນໃດເປັນຜູ້ມີຄວາມຫຼົງ ຕາຍໄປແລ້ວກໍໄປເກີດເປັນສັດເດຍລະສານ ໝູ ໝາ ເປັດ ໄກ່ ງົວ ຄວາຍ ແຫຼະ ເອີ້ນວ່າສັດເດຍລະສານກໍມີຫຼາຍເນາະ. ເວົ້າເລື່ອງສັດເດຍລະສານນະ ເພາະບາງຄົນນີ້ ຖ້າເວົ້າເລື່ອງຄວາມຫຼົງເນາະ ຫຼົງໃນສິ່ງຂອງ ເຂົ້າຂອງເງິນທອງ ໃນວັດຖຸ ສິ່ງຕ່າງໆເນາະ ນີ້ຄືໃນປັດຈຸບັນນີ້ນະ ຫຼົງງົມງາຍ. ບາງຄົນກໍບໍ່ເຊື່ອວ່າບາບມີ ບຸນມີ ນະລົກມີ ສະຫວັນມີ ບຸນຄຸນພໍ່ບຸນຄຸນແມ່ມີຊີ້ນະ. ພວກນີ້ແຫຼະກໍອັນຕະລາຍຄືກັນ ພວກນີ້ນະ. ຈັ່ງວ່າຖ້າເຮົາບໍ່ໄດ້ສຶກສາທຳມະຂອງພະພຸດທະເຈົ້າແລ້ວ ຍາກເດ້ ເຮົາຊິສາມາດປະຕິບັດໄດ້ນະ. ນີ້ຈະວ່າການເຮົາມາສຶກສານີ້ ເຮົາມາໄດ້ຍິນໄດ້ຟັງນີ້ ທຳໃຫ້ເຮົາເກີດປັນຍາ ເກີດຄວາມສະຫຼາດຫຼາຍຂຶ້ນເນາະ. ມີຄວາມຫຼົງ ແລະກະທາງໄປສູ່ເປດສຸລະກາຍ ມີຄວາມໂລບ ໃຜມີຄວາມໂລບຫຼາຍເນາະ ຢາກໄດ້ຂອງຄົນອື່ນ. ຄືໃນປັດຈຸບັນນີ້ ຄົນເຮົານີ້ມີຄວາມໂລບຫຼາຍ ຄົດໂກງຫຼອກລວງຄົນອື່ນ ເພື່ອຈະເອົາຊັບສົມບັດຄົນອື່ນເນາະ ຄືຫົນທາງໄປສູ່ເປດອະສຸລະກາຍ. ໃຜມີຄວາມໂລບຫຼາຍໃນປັດຈຸບັນ ຫຼືວ່າໃນປັດຈຸບັນເລີຍເນາະ ຖ້າຜູ້ໃດມີຄວາມໂລບ ຄວາມໂລບໃນທີ່ນີ້ບໍ່ແມ່ນວ່າບໍ່ໃຫ້ທຳມາຫາກິນຄ້າຂາຍເດ້ ຄືໂລບຢາກໄດ້ຂອງຄົນອື່ນມາເປັນຂອງເຈົ້າຂອງນະ ຫາວິທີທາງ ຫາແນວທາງ ເຮັດຈັ່ງໃດຊິຫຼອກລວງຄົດໂກງຄົນອື່ນມາໄດ້ ເພື່ອຊັບສົມບັດນະ. ອັນນີ້ແຫຼະເພິ່ນວ່າບຸກຄົນນີ້ທຳບາບ ອັນນີ້ແລ້ວກໍຈະເປັນໄປເກີດຢູ່ເປັນເປດ ເປັນອະສຸລະກາຍ ພວກນີ້ນີ້ ກໍເປັນຫົນທາງໄປຂອງບຸກຄົນທຳກຳ. ອັນນີ້ແຫຼະເພິ່ນວ່າຫົນທາງໄປຂອງຄົນ. ບາດນີ້ຂໍ້ທີສີ່ເນາະ ຫົນທາງໄປສູ່ມະນຸດ ເພິ່ນວ່າ ຖ້າບຸກຄົນໃດຕາຍໄປແລ້ວ ຢ່າມາເກີດເປັນຄົນອີກ ເຮົາຄວນເຮັດຈັ່ງໃດ? ຄືສິນຫ້າທີ່ເຮົາສະມາທານກັບພະສົງອົງຄະເຈົ້າ ເວລາວັນສິນ 8 ຄ່ຳ 15 ຄ່ຳ ເຮົາມາທຳບຸນຕັກບາດວັນສິນນະ ກໍພາກັນສະມາທານສິນກັບພະພິກຂຸນະ. ແຕ່ວ່າບ້ານເຮົານີ້ສ່ວນຫຼາຍກະໃຫ້ພະເພິ່ນພາເວົ້າເນາະ. ຄັນພະບໍ່ພາເວົ້າແລ້ວບໍ່ຄັກ ຄືຊິບໍ່ໄດ້ສິນຫັ້ນນະ. ແມ່ນບໍ່ແມ່ອອກ? ຄືຊິບໍ່ມີສິນ ເພາະວ່າສິນນີ້ຍາຄູເພິ່ນໃຫ້ເຮົາບໍ່ໄດ້ເດ້. ຄືວ່າໃຫ້ບໍ່ໄດ້? ເພິ່ນບອກເຮົາຊື່ໆເນາະ ບອກຂໍ້ງົດເວັ້ນ ຖ້າໃຜປະຕິບັດໄດ້ ບຸກຄົນນັ້ນຈັ່ງມີສິນເນາະ. ຄືເພິ່ນບອກເຮົາວ່າ ປານາຕິປາຕາເວລະມະນີ ໃຫ້ເຈົ້າງົດເວັ້ນເດີ ຈາກການຂ້າສັດ ເຫັນບໍ່ນະ? ຖ້າເວົ້າພາສາບ້ານເຮົາເນາະ ເອົາແປພາສາບ້ານລາວບ້ານເຮົາ ໃຫ້ງົດເວັ້ນຈາກການຂ້າສັດ. ອະທິນນາທານາເວລະມະນີ ໃຫ້ງົດເວັ້ນຈາກການລັກຂອງຄົນອື່ນ. ກາເມສຸມິດສາຈາລາເວລະມະນີ ໃຫ້ງົດເວັ້ນຈາກການນອກໃຈສາມີພັນລະຍາ. ມຸສາວາທາເວລະມະນີ ໃຫ້ງົດເວັ້ນຈາກການເວົ້າຂີ້ຕົວະ ເວົ້າຫຼອກລວງ ເວົ້າຄຳຫຍາບ ເວົ້າເພີ້ເຈີ້. ສຸລາເມລະຍະມັດຊະປະມາທັດຖານາເວລະມະນີ ໃຫ້ງົດເວັ້ນຈາກການດື່ມຂອງມຶນເມົາ ຄືສຸລາເມໄລ. ອັນນີ້ເພິ່ນກໍບອກເຮົາຊື່ໆເນາະ ເພິ່ນບໍ່ໄດ້ໃຫ້ສິນເຮົາ. ໂອ້ຍ ຍາຄູໃຫ້ສິນ ເພິ່ນວ່າ ມີລະສິນ ເພິ່ນວ່າເດ້. ບໍ່ແມ່ນແນວນັ້ນເດ້ເນາະ ແມ່ນເວົ້າໄດ້ຊິມີສິນ ບໍ່ແມ່ນເດ້. ຖ້າເຮົາເວົ້າສະມາທານໄປແລ້ວ ເຮົາກໍຍັງໄປຂ້າສັດຢູ່ ຍັງໄປລັກຂອງຄົນອື່ນຢູ່ ຍັງນອກໃຈສາມີພັນລະຍາຢູ່ ຍັງມັກເວົ້າຂີ້ຕົວະຢູ່ ຍັງດື່ມຂອງມຶນເມົາຢູ່ ເຮົາກໍບໍ່ມີສິນຄືເກົ່າເນາະ. ຖ້າຄົນບໍ່ມີສິນແລ້ວ ຮັກສາສິນມາບໍ່ດີ ຫຼືວ່າໃນສິນຫ້າບໍ່ຄົບສົມບູນ ຕາຍໄປແລ້ວບໍ່ໄດ້ມາເກີດເປັນຄົນອີກເດ້ບາດນີ້ ແມ່ໃຫຍ່ເອີຍ. ເອົ້າ ບໍ່ເກີດເປັນຄົນຊິເກີດເປັນຫຍັງລະບາດນີ້? ກໍໄປສູ່ອະບາຍະພູມທັງສີ່ ຄືເວົ້າໄປແລ້ວເນາະ. ໄປຕົກນະລົກແດ່ ເປັນເປດແດ່ ເປັນສັດເດຍລະສານແດ່ ເປັນສຸລະກາຍແດ່ ຄືອະບາຍະພູມທັງສີ່ແຫຼະ. ບໍ່ແມ່ນວ່າຊິມີຄວາມໂກດຢ່າງດຽວໄປຕົກນະລົກເນາະ ກໍມີຫຼາຍສິ່ງຫຼາຍຢ່າງ. ແຕ່ວ່ານີ້ຄືເຈາະຈົງເນາະ ຄືເຫດປັດໄຈ. ກ່ອນພິກຂຸທັງຫຼາຍ ຄົນຄົນນີ້ໜ້ອຍດຽວ ພະພຸດທະເຈົ້າເພິ່ນວ່າ ໜ້ອຍສ່ຳໃດແມ່ອອກ? ພະພຸດທະເຈົ້ານີ້ເພິ່ນເອົາເລັບມືເພິ່ນນີ້ເນາະ ເລັບມືສັ້ນໆນີ້ນະ ເພິ່ນຊ້ອນຂີ້ດິນຂຶ້ນມາໜ້ອຍດຽວ ແຕ່ຂີ້ດິນນະ ເພິ່ນວ່າ ດູກ່ອນພິກຂຸທັງຫຼາຍ ຂີ້ດິນໃນເລັບມືຂອງເຮົານີ້ ກັບຂີ້ດິນໃນປັດຕະພີ ກັບຂີ້ດິນໃນແຜ່ນດິນນີ້ ອັນໃດຫຼາຍກວ່າກັນ? ພະທັງຫຼາຍລະ ໂອ້ຍ ຂີ້ດິນໃນເລັບມືພະພຸດທະເຈົ້ານີ້ໜ້ອຍດຽວ ຖ້າປຽບທຽບກັນກັບແຜ່ນດິນນີ້ ປຽບທຽບກັນບໍ່ໄດ້. ເພິ່ນວ່າ ດູກ່ອນພິກຂຸທັງຫຼາຍ ຄົນເຮົານີ້ຕາຍໄປແລ້ວ ຊິກັບມາເກີດເປັນຄົນນີ້ ສ່ຳຂີ້ດິນໃນເລັບມືຂອງເຮົານີ້ ເພິ່ນວ່າ ພະພຸດທະເຈົ້າເພິ່ນວ່າ. ສ່ວນບຸກຄົນຕາຍໄປແລ້ວ ໄປຕົກນະລົກ ເປັນເປດ ອະສຸລະກາຍ ເປັນສັດເດຍລະສານ ສ່ຳຂີ້ດິນໃນແຜ່ນດິນນະ ປຽບທຽບກັນບໍ່ໄດ້. ເຈົ້າກໍຄິດເບິ່ງນີ້ ປາກຊ່ອງມັນຈັກພັນຄົນ ເຈົ້າວ່າ ຫຶ ແມ່ອອກ ຄົນຫຼາຍບໍ່ເມືອງປາກຊ່ອງເນາະ? ຫຼາຍ. ພວກມາເຂົ້າວັດ ຄືມື້ນີ້ມາຟັງທຳນີ້ ຮອດບໍ່ 100 ອົງ 100 ຄົນ 100 ອົງວ່າຊັ້ນ ຮອດບໍ່ 100 ຄົນເນາະ ຄົນມາຟັງທຳນະ. ຄົນຊິມາເກີດເປັນມະນຸດ ເຫັນບໍ່ນະ? ຜູ້ຮັກສາສິນຫ້າໄດ້ນະ ມີໜ້ອຍເດ້. ອັນນີ້ທີ່ພະເຈົ້າເພິ່ນເວົ້າໄວ້ແລ້ວ. ແມ້ແຕ່ເທວະດາຄືກັນເນາະ ເທວະດານີ້ຕາຍມາແລ້ວ ຕາຍໄປແລ້ວນີ້ ຊິກັບມາເກີດເປັນເທວະດານີ້ກໍມີໜ້ອຍເດ້ ແມ່ໃຫຍ່. ຄືເຮົາພວກເທວະດາທັງຫຼາຍນີ້ ພະເຈົ້າວ່າຄືກັນເນາະ ເທວະດານະ ເທວະດາຕາຍໄປແລ້ວ ຊິກັບມາເກີດເປັນເທວະດາອີກ ສ່ຳຂີ້ດິນໃນເລັບມືຂອງພະພຸດທະເຈົ້ານີ້. ສ່ວນຫຼາຍເທວະດາຕາຍໄປແລ້ວ ໄປຕົກນະລົກ ໄປເປັນອະສຸລະກາຍ ສັດເດຍລະສານ ສ່ຳຂີ້ດິນໃນແຜ່ນດິນຄືກັນເນາະ ເທວະດານະ. ແມ່ນວ່າເປັນເທວະດາແລ້ວ ໂອ້ ຊິຫຼຸດພົ້ນບໍ່ແມ່ນເດ້ເນາະ ຍັງຊິວຽນວ່າຍຕາຍເກີດຄືກັນ. ບາດນີ້ສັດເດຍລະສານ ບາດນີ້ ສັດເດຍລະສານຕາຍໄປແລ້ວ ຊິມາເກີດເປັນຄົນນີ້ກໍໜ້ອຍດຽວ ເພິ່ນວ່າ. ພວກສັດຊິມາເກີດເປັນຄົນນີ້ ສ່ຳຂີ້ດິນເລັບມືຂອງພະພຸດທະເຈົ້າ. ສ່ວນຫຼາຍສັດເດຍລະສານຕາຍໄປແລ້ວເນາະ ມາເປັນສັດເດຍລະສານຄືເກົ່າ ເປັນເປດ ອະສຸລະກາຍ ໄປຕົກນະລົກ ກໍເປັນສ່ວນຫຼາຍ ເພິ່ນວ່າ. ແມ້ແຕ່ເປດຄືກັນເນາະ ພວກຕາຍເປັນຜີເຜດ ພາສາບ້ານເຮົາເອີ້ນເປດ ເຜດ ບ້ານເຮົາເອີ້ນເຜດເນາະ ຕາຍໄປແລ້ວຊິມາເກີດເປັນຄົນນີ້ກໍມີໜ້ອຍອີກ ພວກນັ້ນນະ. ສ່ວນຫຼາຍຕາຍໄປແລ້ວໄປຕົກນະລົກ ໄປເປັນເປດຄືເກົ່າ ເປັນສັດເດຍລະສານ ເປັນສຸລະກາຍນີ້ ກໍເປັນສ່ວນຫຼາຍເນາະ ພວກນີ້ນະ. ສັດນະລົກຄືກັນ ຄືພວກນີ້ຕົກນະລົກແລ້ວ ພົ້ນຈາກນະລົກ ຊິມາເກີດເປັນຄົນນີ້ກໍມີໜ້ອຍ ພຸດທະເຈົ້າວ່າ ສ່ວນຫຼາຍໄປຕົກນະລົກຄືເກົ່າ. ຍາກເດ້ເປັນຄົນ ເປັນຫຍັງຄືໂຊກດີນະ ກວ່າເຮົາຊິເກີດມາເປັນຄົນໄດ້ນີ້ ບໍ່ແມ່ນທຳມະດາເນາະ. ແມ່ນວ່າຢູ່ຊື່ຊິມາເກີດເປັນຄົນໂລດເນາະ ບໍ່ແມ່ນເລື່ອງງ່າຍເດ້ ການເກີດເປັນຄົນເປັນມະນຸດນະ. ເຈົ້າຄິດເບິ່ງວ່າ ຄົນກັບສັດເດຍລະສານນີ້ ອັນໃດຫຼາຍກວ່າກັນ ມີອອກ? ຄືໃນວັດເຮົານີ້ ເຈົ້າເຫັນບໍ່ ໂພນປວກນະ ມັນມີຈັກໂຕ? ມັນປວກໂພນໜຶ່ງນະ ນັບບໍ່ໄດ້ເນາະ ມັນຫຼາຍໂພດ ຫຼາຍກວ່າເມືອງປາກຊ່ອງ ມັນຍັງໂພນປວກໂພນໜຶ່ງ ຄົນ ແຕ່ວ່າປຽບທຽບກັບປວກນະ. ແຕ່ວ່າພວກນັ້ນກໍ ມັນກໍເຄີຍເປັນຄົນຄືກັນເນາະ ພວກສັດເດຍລະສານພວກນັ້ນນະ. ນີ້ເຮົາເບິ່ງໄດ້ ແຕ່ວ່າການເຮົາຊິມາເກີດເປັນຄົນເປັນມະນຸດນີ້ ເລື່ອງຍາກອີ່ຫຼີ ພຸດທະເຈົ້າເພິ່ນວ່າ. ແຕ່ວ່າເຮົານີ້ຍັງມີໂອກາດໄດ້ມາເກີດເປັນຄົນເປັນມະນຸດ. ເພາະສະນັ້ນແລ້ວ ພວກເຮົາທັງຫຼາຍນີ້ກໍຢ່າພາປະໝາດເນາະ ໃນການເກີດມາເປັນຄົນເປັນມະນຸດນະ. ເກີດມາແລ້ວກໍຮູ້ຈັກບາບ ຮູ້ຈັກບຸນ ຮູ້ຈັກສິ່ງໃດເປັນຄຸນເປັນໂທດ. ອັນນີ້ແຫຼະເປັນສິ່ງທີ່ສຳຄັນເນາະ ຄົນເຮົານີ້ເກີດມາ ເພາະວ່າຄົນເຮົານີ້ເກີດມາໃນໂລກນີ້ນະ ມັນກໍແຕກຕ່າງກັນເນາະ ໃນການເກີດມາ. ແຕ່ວ່າຄົນເຮົານີ້ເກີດມາແນວໃດກໍຢ່າ ຊິເກີດໃນຕະກຸນເສດຖີ ເກີດໃນຕະກຸນຄົນຈັນທານ ຫຼືວ່າຄົນປານກາງກໍຢ່າ ແຕ່ວ່າບຸກຄົນທຳກຳໃດ ຍ່ອມໄດ້ຮັບຢ່າງແນ່ນອນເນາະ. ບໍ່ໄດ້ວ່າ ໂອ້ຍ ຂ້ອຍເກີດເປັນລູກເສດຖີ ຂ້ອຍເຮັດບາບມັນບໍ່ບາບດອກ ບໍ່ແມ່ນແນວນັ້ນເດ້ເນາະ. ເສດຖີ ພະລາຊາມະຫາກະສັດ ໃຜກໍຢ່າ ແມ້ແຕ່ພະສົງເຂົາເຈົ້າຄືກັນເນາະ ເຮັດແນວບໍ່ດີ ເຮັດບາບກຳກໍຕົກນະລົກໄດ້ຄືກັນເນາະ. ບໍ່ໄດ້ກ່ຽວກັນເດ້ເນາະ ບໍ່ໄດ້ຢ້ານເດ້ ຕາຍໄປແລ້ວນະ ພວກອັນນັ້ນນະ ຕ້ອງເຮັດບາບເຮັດກຳ ເຮັດແນວບໍ່ດີນະ. ອັນນີ້ແຫຼະເປັນສິ່ງທີ່ສຳຄັນເນາະ ການເຮົາເກີດມາເປັນຄົນເປັນມະນຸດນະ ຈະວ່າຖືວ່າເຮົານີ້ໂຊກດີ ໄດ້ເກີດມາເປັນຄົນ. ໂຊກດີກວ່າຫັ້ນຄືຫຍັງ? ຄືເຮົານີ້ເກີດມາແລ້ວ ໄດ້ລາບອັນປະເສີດ. ອີ່ຫຍັງລາບອັນປະເສີດ? ກໍຄືເຮົານີ້ໄດ້ພົບພໍ້ສາສະໜາພຸດ ໄດ້ພໍ້ຄຳສອນຂອງພຸດທະເຈົ້າ. ແຕ່ວ່າບາງຄົນນີ້ແມ່ນວ່າຊິເປັນຊາວພຸດ ແຕ່ກໍບໍ່ສົນໃຈ ກໍບໍ່ອຶດບໍ່ຢາກເນາະ ອັນນັ້ນກໍບໍ່ໄດ້ລາບອັນປະເສີດເນາະ. ຖືວ່າພວກເຮົາທັງຫຼາຍນີ້ ເກີດມາແລ້ວເປັນຜູ້ມີສັດທາ ມີຄວາມເຫຼື້ອມໃສໃນຫຼັກທຳຄຳສອນພຸດທະເຈົ້າ. ພວກເຮົາທັງຫຼາຍພາກັນມາໃຫ້ທານ ຮັກສາສິນ ມາຈະເລີນເມດຕາພາວະນານີ້ ຖືວ່າເຮົານີ້ມາມີຄວາມເຫຼື້ອມໃສໃນຫຼັກທຳຄຳສອນພຸດທະເຈົ້າ ມາປະພຶດປະຕິບັດ. ຂະໜາດວ່າເຮົານີ້ມີຄວາມພາກພຽນພະຍາຍາມໃນການປະພຶດປະຕິບັດ ເຮົາຍັງບໍ່ໄດ້ບັນລຸທຳເລື່ອງງ່າຍໆເນາະ ບໍ່ໄດ້ບັນລຸທຳໄດ້ງ່າຍ. ບໍ່ຕ້ອງເວົ້າເຖິງວ່າບຸກຄົນບໍ່ຮູ້ຈັກອີ່ຫຍັງເລີຍເນາະ ບໍ່ເຄີຍເຂົ້າວັດເຂົ້າວາ ບໍ່ເຄີຍທຳບຸນໃຫ້ທານ ຮັກສາສິນພາວະນານີ້ ບໍ່ຕ້ອງກ່າວເຖິງວ່າເນາະ ຖ້າເພິ່ນສະສົມບຸນມາຫຼາຍ ຫຼືວ່າສາວົກຂອງພຸດທະເຈົ້າເທດບອກສອນນີ້ ກໍໄດ້ບັນລຸທຳແລ້ວ ເປັນພະໂສດາ ສະກິທາ ອະນາຄາ ອະລະຫັນ. ບຸກຄົນນີ້ຄືສະສົມບຸນມາດີແລ້ວເນາະ ແມ່ນຟັງທຳກໍບັນລຸທຳໄດ້ໄວ. ຄືແຕ່ສະໄໝຄັ້ງພຸດທະເຈົ້ານີ້ ພວກໄດ້ບັນລຸທຳ ການຟັງນີ້ມີຫຼາຍກວ່າ ແຕ່ວ່າເຮົາໃນປັດຈຸບັນນີ້ ຟັງກໍຍັງບໍ່ເຂົ້າໃຈ ກໍນຳມາເພື່ອປະຕິບັດເນາະ ແຕ່ວ່າເຮົາກໍສາມາດຈະບັນລຸທຳໄດ້. ບໍ່ແມ່ນວ່າ ໂອ້ຍ ເບິດສະໄໝມັນແລ້ວ ປະຕິບັດທຳໃນປັດຈຸບັນນີ້ບໍ່ສາມາດບັນລຸທຳໄດ້ ບໍ່ແມ່ນເດ້. ຫຼັກທຳຄຳສອນພຸດທະເຈົ້າເນາະ ຖ້າບຸກຄົນໃດປະຕິບັດຕາມອະລິຍະມັກມີອົງແປດ ພຸດທະເຈົ້າວ່າໂລກນີ້ບໍ່ວ່າງຈາກພະອະລະຫັນທັງຫຼາຍເນາະ. ຖ້າເຮົາປະຕິບັດຕາມ ບັນລຸທຳແນ່ນອນເນາະ ຕາມຫຼັກຄຳສອນພຸດທະເຈົ້ານະ ວ່າເຮົານີ້ປະຕິບັດບໍ່ຖືກທາງ ບໍ່ໄດ້ປະຕິບັດຕາມສອນພຸດທະເຈົ້າ ກໍບໍ່ສາມາດບັນລຸທຳໄດ້ເນາະ. ອັນນີ້ແຫຼະເປັນສິ່ງທີ່ສຳຄັນ ເພາະວ່າພຸດທະເຈົ້ານີ້ເປັນແຄ່ຜູ້ບອກ ບອກຫົນທາງ ຜູ້ທີ່ປະຕິບັດກໍຄືໂຕເຮົາເອງເນາະ. ອັນນີ້ແຫຼະສຳຄັນ ແມ່ນວ່າ ໂອ້ຍ ຖ້າຂ້ານ້ອຍເກີດພ້ອມພຸດທະເຈົ້າ ຄືຊິໄດ້ບັນລຸທຳເນາະ. ກໍບໍ່ໄດ້ອຶດ ຄົນເກີດພ້ອມສະໄໝພຸດທະເຈົ້າ ກໍບໍ່ໄດ້ບັນລຸທຳ ກໍບໍ່ໄດ້ອຶດໄດ້ຢາກເນາະ. ຖ້າເຮົາບໍ່ໄດ້ປະຕິບັດຕາມທີ່ພະເຈົ້າເພິ່ນບອກເພິ່ນສອນ ຄືໃນປັດຈຸບັນນີ້ ຖ້າເຮົາປະຕິບັດຕາມທີ່ພະເຈົ້າເພິ່ນສອນໄວ້ ເຮົາກໍສາມາດຈະບັນລຸທຳ ສາມາດຈະເຂົ້າເຖິງທຳໄດ້. ຖືວ່າເຮົາຢູ່ໃນຖານະອັນປະເສີດເນາະ ໄດ້ເກີດມາເປັນຄົນເປັນມະນຸດນີ້. ອັນນີ້ຄືຫົນທາງໄປສູ່ມະນຸດເນາະ ຄືເຮົາມີສິນຫ້າ. ອັນນີ້ຄືປະການທີຫ້າເນາະ. ປະການທີຫົກ ບັດນີ້ ຫົນທາງໄປສູ່ສະຫວັນ ເພິ່ນວ່າ ຖ້າບຸກຄົນໃດຕາຍໄປແລ້ວ ຈະໄປເກີດຢູ່ສະຫວັນໃນຫົກຊັ້ນນະ. ແມ່ນບໍ່ ທີຫ້າ ຫຼື ທີຫົກ? ລືມກັນເນາະ ທີສີ່ ຫຼື ຫ້າເນາະ ໜ້າຈະເປັນທີຫ້າເນາະ ສູ່ສະຫວັນ. ຄືຂໍ້ທີຫ້າ ທາງໄປສູ່ສະຫວັນ ຄືເຮົານີ້ຮັກສາສິນບໍ່? ສິນຫຍັງ? ສິນອຸໂບສົດ. ບ້ານປາກຊ່ອງນີ້ ໃຜນີ້ມາຈຳສິນອຸໂບສົດ 8 ຄ່ຳ 15 ຄ່ຳ ມາຕະຫຼອດ ເທິງແລ້ງເທິງຝົນເນາະ. ແຕ່ວ່າບ້ານ ກໍໃຫ້ເລືອກເອົາ ແມ່ອອກ ແມ່ອອກວ່າຊັ້ນໃດດີກວ່າໝູ່ ສະຫວັນນະ. ຊັ້ນຈະຕຸມມະຫາລາດ ຊັ້ນຈະຕຸມທີ່ສຸດເນາະ ຢູ່ໃກ້ເຮົານີ້ ຊັ້ນຈະຕຸມນະ ບໍ່ຢູ່ໄກ. ສະຫວັນຊັ້ນຈະຕຸມຢູ່ໃສແມ່ອອກ? ພວກເທວະດານີ້ ບາງອົງນີ້ຢູ່ຕົ້ນໄມ້ ເປັນວິມານ ພວກເທວະດາຊັ້ນຈະຕຸມນີ້ນະ ຄືຕົ້ນໄມ້ໃຫຍ່ໆ ວິມານຂອງເທວະດາເດ້ນະ. ບາງເທື່ອເຮົາໄປຕັດໄມ້ນະ ໂອ້ຍ ເທວະດາມັນກໍຕາຍແລ້ວເນາະ ປ້ຳເຮືອນລົງແລ້ວເນາະ ເຮືອນເຂົາເດ້ນັ້ນນະ ເທວະດາມັນຢູ່ນະ. ແຕ່ວ່າເຮົາໃນປັດຈຸບັນນີ້ເນາະ ບາງຄົນກໍບໍ່ຮູ້ວ່າ ໂອ້ຍ ຜີເດ້ ຕົ້ນໄມ້ໃຫຍ່ມີຜີຢູ່ ທີ່ຈິງກໍເທວະດາລະຢູ່ເນາະ ຢູ່ໃນຫັ້ນນະ. ຊັ້ນຈະຕຸມມະຫາລາດ ຊັ້ນດາວດຶງກໍສູງຂຶ້ນໄປ. ແຕ່ວ່າໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ ແຕ່ວ່າຊັ້ນທີ່ປະເສີດເນາະ ທີ່ໂພທິສັດເພິ່ນມັກໄປຢູ່ ຄືຊັ້ນດຸສິດ ຊັ້ນທີສີ່ນະ ໂພທິສັດເພິ່ນຈະໄປຢູ່. ແຕ່ວ່າຊັ້ນທີສອງນີ້ ເປັນຊັ້ນທີ່ຄົນມັກໄປເກີດເນາະ ເພາະວ່າໃນຊັ້ນນີ້ຈະມີຫຼາຍເນາະ ທີ່ສະຫວັນຊັ້ນດາວດຶງນີ້ນະ. ວ່າເປັນຫຍັງໃນຊັ້ນດາວດຶງ? ເພາະວ່າຊັ້ນດາວດຶງນີ້ ເຂົາຈະມີທຳມະສະພາເນາະ ວັນສິນ 8 ຄ່ຳ 15 ຄ່ຳນີ້ ຈະມີພວກເຂົາໄປກາບພະທາດເກດແກ້ວ. ຮູ້ຈັກບໍ່ແມ່ ພະທາດເກດແກ້ວ? ມັນເປັນແນວໃດພະທາດເກດແກ້ວເນາະ? ສະໄໝພະພຸດທະເຈົ້າອອກບວດໃໝ່ໆນະ ເພິ່ນຕັດຜົມເພິ່ນອອກບວດນະ ພວກນັ້ນເອົາຜົມພະພຸດທະເຈົ້ານະ ຕອນເພິ່ນອອກບວດໃໝ່ໆນະ ເອົາໄປປະດິດສະຖານໄວ້ຢູ່ສະຫວັນຊັ້ນດາວດຶງ ເຮັດພະທາດເກດແກ້ວໃສ່. ຖ້າໃຜເທວະດາອົງໃດໄປກາບໄປໄຫວ້ໄປສັກກາລະບູຊາ ພວກນັ້ນຕາຍໄປແລ້ວຊິເປັນຕະຫຼອດ ພວກນັ້ນນະ ອາຍຸຕາຍໄປແລ້ວ ເບິດອາຍຸແລ້ວ ກໍຖ້າບຸກຄົນໃດໄປເກີດເປັນເທວະດາ ມັນກໍຍັງບໍ່ສິ້ນທຸກຄືເກົ່ານະ ຍັງບໍ່ດັບທຸກໄດ້ນະ. ເທວະດາກໍຍັງຊິວຽນວ່າຍຕາຍເກີດຄືກັນເນາະ ແຕ່ວ່າກໍຍັງດີກວ່າໄປເກີດອະບາຍະພູມເດ້. ເປັນເທວະດາຊັ້ນຈາຕຸມ ຊັ້ນດາວະດຶງນີ້ ກໍສາມາດບັນລຸທຳໄດ້ຄືກັນເດ້ ເທວະດານະ. ແມ່ນ ໂອ້ ເທວະດາຊິບໍ່ບັນລຸທຳ ບໍ່ແມ່ນເດ້. ເທວະດາກໍສາມາດບັນລຸທຳໄດ້ ຖ້າຟັງທຳຈາກພະພຸດທະເຈົ້າ ຫຼືວ່າສາວົກຂອງພະພຸດທະເຈົ້າໄປສະແດງທຳ. ແຕ່ສະໄໝກ່ອນເທວະດານີ້ຫຼາຍໄດ້ບັນລຸທຳ ທີ່ພະເຈົ້າສະແດງທຳເນາະ. ອັນນີ້ຄືກັນແຫຼະ ພວກເຮົາທັງຫຼາຍນີ້ ອັນນີ້ຄືຫົນທາງໄປເປັນເທວະດາ. ບາດນີ້ຂໍ້ທີຫົກ ບາດນີ້ຫົນທາງໄປສູ່ພົມມະໂລກ. ບາດໃດໄປສູ່ພົມໄດ້ບາດນີ້ນະ. ພົມນີ້ແຮງອາຍຸຍືນ ມີອອກ ອາຍຸຍືນກວ່າເທວະດາຫຼາຍ. ຄົນຈະໄປເກີດເປັນພົມມະໂລກ ຢູ່ພົມມະໂລກນີ້ເຮັດຈັ່ງໃດ? ຜູ້ສາມາດຈະຈະເລີນສະມາທິ ສາມາດຈະເຂົ້າຊານໄດ້ເນາະ ຊານໜຶ່ງ ຊານສອງ ຊານສາມ ຊານສີ່ ໃນຊານທັງສີ່ນີ້ ຊານໃດຊານໜຶ່ງເນາະ ບຸກຄົນນີ້ຕອນນັ້ນເຂົ້າຊານຢູ່ ຊານຍັງບໍ່ເສື່ອມ ບຸກຄົນນີ້ຕາຍໄປແລ້ວ ຈະໄປເກີດຢູ່ພົມມະໂລກຊັ້ນໃດຊັ້ນໜຶ່ງ. ພົມກໍມີຢູ່ 20 ຊັ້ນເນາະ ພົມກໍແຮງຫຼາຍກວ່າເທວະດາ ຊັ້ນພົມ ພົມມີຢູ່ 20 ຊັ້ນ. ອັນນີ້ຄືຫົນທາງໄປສູ່ພົມມະໂລກ. ຖ້າຜູ້ໃດໝັ່ນຈະເລີນສະມາທິພາວະນາຕະຫຼອດເນາະ ອັນນີ້ຄືເປັນຫົນທາງໄປສູ່ພົມມະໂລກ. ຄືມີອອກໃນການຈະເລີນສະມາທິພາວະນານີ້ ເຮັດໄດ້ເດ້. ຈະເລີນສະມາທິພາວະນາຢູ່ບ້ານຢູ່ເຮືອນກໍເຮັດໄດ້ ແມ່ອອກ. ແມ່ນວ່າຊິມາວັດ ຈະຊິມານັ່ງສະມາທິໄດ້ ຢູ່ບ້ານຢູ່ເຮືອນ ຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ກໍນັ່ງໄດ້ສະມາທິນະ. ບໍ່ໄດ້ຍາກເດ້ນັ່ງສະມາທິເນາະ ແມ່ອອກ. ນັ່ງຫຼັບຕາຊື່ໆເນາະ ນັ່ງສະມາທິກໍຊິຍາກຫຍັງບໍ່? ບາງຄົນ ໂອ້ ມັນເຮັດຍາກໄດ໋ ເພິ່ນວ່າ. ບໍ່ໄດ້ຍາກ ຖ້າເຮົາຊິເຮັດນະ ມັນຍາກຍ້ອນວ່າເຮົາບໍ່ເຮັດນະ ມັນເລີຍຍາກເນາະ. ການເຮົານັ່ງສະມາທິຈະເລີນພາວະນາ ເພາະວ່າການພາວະນານີ້ ຖ້າເຂົ້າໃຈເນາະ ພຸດທະເຈົ້າເພິ່ນສອນນະ ເພາະວ່າຄົນເຮົາເກີດມາໃນໂລກນີ້ ສາມາດຈະເຮັດໄດ້ເບິດທຸກຄົນ. ເພາະວ່າຄົນອາຍຸ 7 ປີຂຶ້ນເມືອນີ້ ຈະສາມາດບັນລຸທຳໄດ້ເນາະ. ຖ້າອາຍຸຕ່ຳກວ່າ 7 ປີນີ້ ບໍ່ໄດ້ບັນລຸທຳ ເພາະວ່າເຂົາເຈົ້າຍັງສະຕິປັນຍາຍັງບໍ່ຫຼາຍເນາະ ຍັງບໍ່ສະຫຼາດຫຼາຍ ພາສາບ້ານເຮົາເນາະ ຍັງເປັນເດັກນ້ອຍຢູ່ ຍັງບໍ່ຮູ້ຈັກຄວາມ. ແຕ່ວ່າ 7 ປີຂຶ້ນເມືອນີ້ ສາມາດຈະບັນລຸທຳໄດ້. ຄືແຕ່ກ່ອນເນາະ ນາງວິສາຂານະ ລາວບັນລຸທຳແຕ່ອາຍຸ 7 ປີພຸ້ນ ນາງວິສາຂານະ ບັນລຸທຳເປັນໂສດາບັນນະ ເຫັນບໍ່? ເຮົາຈະເລີນສະມາທິພາວະນານະ ມັນບໍ່ໄດ້ຍາກ ພຸດທະເຈົ້າເພິ່ນສອນນະ. ການເຮົານັ່ງເນາະ ນັ່ງທ່າໃດກໍໄດ້ ແມ່ອອກ ນັ່ງຕອບໝອບ ນັ່ງຂັດຕະໝາດກໍໄດ້ຄືກັນ ນັ່ງສະມາທິນະ. ແຕ່ວ່າເຮົາຮູ້ຈັກວິທີການນັ່ງ ເຮົາຊິນັ່ງແນວໃດ ແມ່ອອກ ນັ່ງສະມາທິນະ? ພຸດທະເຈົ້າເພິ່ນສອນແບບງ່າຍໆ ບໍ່ຕ້ອງເຮັດຍາກ. ແຕ່ວ່າໃນປັດຈຸບັນນີ້ມີຫຼາຍຄູບາອາຈານເພິ່ນສອນເນາະ ບາງສຳນັກກໍສອນພຸດໂທ ບາງສຳນັກກໍພອງໜໍຍຸບໜໍ ບາງສຳນັກກໍສຳມາອະລະຫັງຊີ້ນະ ເວລານັ່ງສະມາທິພາວະນາເນາະ. ແຕ່ວ່າພຸດທະເຈົ້າເພິ່ນວ່າ ທີ່ເພິ່ນສອນສ່ວນຫຼາຍເນາະ ພຸດທະເຈົ້າໃຫ້ເຮົານີ້ເບິ່ງລົມຫາຍໃຈເຂົ້າອອກ ຄືຄູບາອາຈານເພິ່ນພານັ່ງເມື່ອກີ້ນີ້ ເວລາເຮົານັ່ງສະມາທິເນາະ. ແຕ່ວ່າສິ່ງສຳຄັນນີ້ ໃຫ້ເຮົານີ້ຕັ້ງໃຈເນາະ ນັ່ງສະມາທິນະ ຫຼັບຕາກໍໄດ້ ບໍ່ຫຼັບຕາກໍໄດ້ເນາະ. ການເຮົາຈະເລີນສະມາທິພາວະນານີ້ ໃຫ້ເຮົາສັງເກດເບິ່ງລົມຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າກໍຮູ້ວ່າຫາຍໃຈເຂົ້າ ຫາຍໃຈອອກກໍຮູ້ວ່າຫາຍໃຈອອກ ຫາຍໃຈຫຍາບກໍຮູ້ວ່າຫາຍໃຈຫຍາບ ຫາຍໃຈລະອຽດກໍຮູ້ວ່າຫາຍໃຈລະອຽດ. ໃຫ້ສັງເກດເບິ່ງເນາະ ລົມເຂົ້າລົມອອກ ລົມເຂົ້າຫຍາບ ເບິ່ງໃນປາຍຫູດັງເຮົານີ້ນະ ເບິ່ງລົມຫາຍໃຈເຂົ້າອອກ. ບາງຄົນນະ ອາດຊິຢາກນອນຊ້ຳເນາະ ຜູ້ໃດນອນບໍ່ຫຼັບຫັ້ນ ລອງເດີແມ່ອອກ. ບາງຄົນ ໂອ້ຍ ນອນບໍ່ຫຼັບ ມານັ່ງສະມາທິນະ ບໍ່ເກີນ 30 ນາທີນະ ໂອ້ຍ ຫຼັບຄັກເປັນຫຍັງບັດນີ້ນະ. ເຫັນບໍ່ ບາງອົງຫັ້ນນະ ເຫັນບໍ່ ພະສົງນີ້ນະ ຂະໜາດນັ່ງກໍຍັງຫຼັບແມ່ອອກ ບໍ່ຕ້ອງເວົ້າເຖິງນອນຫັ້ນນະ. ເຫັນບໍ່ ຫຼາຍອົງກໍເຫງົານອນແລ້ວນີ້ນະ. ເປັນຫຍັງຄືເຫງົານອນ? ເພິ່ນເມື່ອຍເນາະ ຍ່າງເບິດມື້. ເຫັນບໍ່ນະ ເປັນຫຍັງເພິ່ນຄືນອນຫຼັບໄວບາງຄົນນະ? ຈິດສະຫງົບ. ຖ້າບຸກຄົນໄດ້ຝຶກສະມາທິ ຈິດສະຫງົບນີ້ນອນຫຼັບໄວ. ເປັນຫຍັງຄົນຄືສ່ວນຫຼາຍນອນບໍ່ຫຼັບນະ? ຈິດຟຸ້ງຊ່ານ ຄິດຫຼາຍ ພວກນີ້ນະ ກໍນອນບໍ່ຫຼັບຄືກັນ ກໍມີຄືກັນເນາະ. ຈຶ່ງຈະວ່າການເຮົາຈະເລີນສະມາທິພາວະນານີ້ ເຫັນບໍ່ນະ ເຮົາເຂົ້າຊານໄດ້ ເຂົ້າຊານກໍຈະເປັນອັນນັ້ນໄດ້ ຊິວ່າເນາະ. ຖ້າເຮົາບໍ່ເຂົ້າໃຈແລ້ວ ໂອ້ ເລື່ອງຊານນີ້ກໍເລື່ອງຍາກຄືກັນເດ້. ແມ່ນ ໂອ້ ຊິໄດ້ຊິເຂົ້າຊານໄດ້ ເພິ່ນວ່າ ເຮົາຊິເຂົ້າໄດ້ບໍ່ຊານ ວ່າເນາະ. ແມ່ອອກກໍເຂົ້າໄດ້ຊານນະ ແມ່ນຊິ ໂອ້ຍ ການເຂົ້າຊານຊິມີແຕ່ພະສົງຄະເຈົ້າເທົ່ານັ້ນຊິເຂົ້າໄດ້ເນາະ. ບໍ່ແມ່ນຈັ່ງຊັ້ນເດ້ ພຸດທະເຈົ້າເພິ່ນສອນເນາະ. ຖ້າເຮົາບໍ່ປະຕິບັດນະ ເຮົາຊິເຂົ້າໃຈເອງ ເຮົາກໍຕ້ອງສຶກສານຳແດ່ເດ້. ຖ້າເຮົາບໍ່ສຶກສາກໍບໍ່ເຂົ້າໃຈຄືກັນ. ເພາະພຸດທະເຈົ້າເພິ່ນກໍສອນໄວ້ ກໍບັນຍັດໄວ້ ການເຮົາຊິສາມາດຈະເຂົ້າຊານ ຊານທີໜຶ່ງ ຊານທີສອງ ຊານທີສາມ ຊານທີສີ່ ທີ່ເຂົ້າໄດ້ນະ. ອັນນີ້ແຫຼະກໍເປັນເຫດເປັນປັດໄຈ ຖ້າບຸກຄົນໃດສາມາດຈະເຂົ້າຊານໄດ້ ຊານເຮົາບໍ່ເສື່ອມ ເຮົາຕາຍໄປແລ້ວໄປເກີດຢູ່ພົມມະໂລກໃນຊັ້ນໃດຊັ້ນໜຶ່ງເນາະ. ອັນນີ້ຄືຂໍ້ທີຫົກ ເພິ່ນວ່າ. ບັດນີ້ຂໍ້ສຸດທ້າຍ ຂໍ້ທີເຈັດ ເພິ່ນວ່າ ຄືບຸກຄົນໃດຈະເລີນວິປັດສະນາກຳມະຖານເນາະ ຄືເຮົານັ່ງສະມາທິຈະເລີນພາວະນາວິປັດສະນາກຳມະຖານ ຄືເປັນຫົນທາງໄປສູ່ມັກຜົນນິບພານ ຫຼືວ່າໄດ້ບັນລຸທຳຂັ້ນໃດຂັ້ນໜຶ່ງ. ອັນນີ້ກໍສຳຄັນຄືກັນເດ້ ການເຂົ້າ ຄືວ່າການຝຶກສະມາທິພາວະນານີ້ ເຮົາຝຶກເພື່ອຫຍັງ? ຝຶກສະມາທິແມ່ອອກ ບໍ່ໄດ້ຝຶກເພື່ອໃຫ້ໄດ້ລິດໄດ້ເດດໃດ໋. ຝຶກສະມາທິພາວະນານະ ທີ່ພະເຈົ້າເພິ່ນສອນ ເພິ່ນເນັ້ນໜັກເນັ້ນໜາ ການເຮົານັ່ງສະມາທິພາວະນານີ້ເປັນຫຍັງ? ເປັນໄປເພື່ອມັກຜົນນິບພານ ພະພຸດທະເຈົ້າເພິ່ນສອນນະ. ອັນນີ້ໄດ້ສຳຄັນທີ່ສຸດນີ້ເນາະ ການເຮົານັ່ງສະມາທິພາວະນານີ້ ແມ່ນ ໂອ້ຍ ເພື່ອຊິສາມາດຈະມີລິດມີເດດ ສາມາດຈະເຂົ້າຊານໄດ້. ຈຸດມຸ່ງໝາຍຂອງພະພຸດທະເຈົ້ານີ້ ຄືການເຮັດຈັ່ງໃດໃຫ້ສາມາດຈະເຂົ້າເຖິງທຳໄດ້ ຢ່າງໜ້ອຍເປັນໂສດາບັນ ສະກິທາ ອະນາຄາ ເປັນພະອະລະຫັນ ໃນການເຮົາຝຶກສະມາທິພາວະນາ. ຄືຄູບາອາຈານເພິ່ນມາເດີນທຸດົງນີ້ນະ ມາຈາລິກນີ້ນະ ມາຫຍັງນີ້ ເພິ່ນກໍມາຝຶກຕົນ ກໍເພື່ອຫວັງວ່າເຮັດຈັ່ງໃດສາມາດຈະຫຼຸດພົ້ນ ສາມາດຈະເປັນພະອະລະຫັນໄດ້ ຫຼືວ່າເປັນໂສດາ ສະກິທາ ອະນາຄາ ຫຼືວ່າເຂົ້າເຖິງທຳເປັນພະອະລະຫັນນະ ກໍຍ້ອນມີຄວາມພາກພຽນພະຍາຍາມຝຶກເຈົ້າຂອງເອງເນາະ. ຖ້າເຮົາບໍ່ຝຶກແລ້ວ ໂອ້ ຍາກເດ້ ແມ່ນຢູ່ຊື່ໆຊິບັນລຸທຳເນາະ ບໍ່ແມ່ນຈັ່ງຊັ້ນເດ້ເນາະ. ເຮົາຕ້ອງມີຄວາມພຽນພະຍາຍາມ ເຮົາຕ້ອງສຶກສາຫຼັກສອນຂອງພະພຸດທະເຈົ້າ ເຮົາຕ້ອງຮູ້ຈັກວິທີທາງທີ່ພະເຈົ້າບັນຍັດໄວ້ດີແລ້ວນີ້. ອັນນີ້ເປັນຄູເປັນອາຈານຂອງເຮົາ ເຮົາໄດ້ສຶກສາແລ້ວກໍນຳໄປປະພຶດປະຕິບັດນີ້. ອັນນີ້ຄືເປັນຫົນທາງໄປສູ່ມັກຜົນນິບພານ. ເປັນຈັ່ງໃດໄດ້ບັນລຸທຳນີ້ ວ່າໄປນິບພານ ເປັນແນວໃດ? ຄືບ້ານເຮົານີ້ສ່ວນຫຼາຍເນາະ ໄປນິບພານນະ ບໍ່ເຂົ້າໃຈເດ້. ຄືວ່າບໍ່ເຂົ້າໃຈ ຍາຄູຕາຍ ເພິ່ນນິບພານແລ້ວ ເພາະວ່າມັນກໍງ່າຍໂພດແລ້ວເນາະ ແມ່ອອກເນາະ. ກໍຊັ້ນຍາຄູນີ້ນິບພານເບິດທຸກຄົນທຸກອົງແລ້ວເນາະ ຕາຍໄປແລ້ວນະ. ຍາພໍ່ນັ້ນຕາຍ ໂອ້ ນິບພານແລ້ວ, ໂຈນ້ອຍຕາຍກໍນິບພານແລ້ວ ເພາະວ່າຍາທ່ານຕາຍກໍນິບພານ. ບໍ່ແມ່ນຈັ່ງຊັ້ນເດ້ເນາະ ນິບພານ. ນິບພານຄືຄວາມດັບກິເລດຕັນຫາເນາະ ມັນດັບໄປ ຄືຄວາມໂກດ ຄວາມໂລບ ຄວາມຫຼົງ ລາຄະ ໂທສະ ໂມຫະນີ້ ບໍ່ມີໃນຈິດໃນໃຈຂອງເພິ່ນ ຄືເພິ່ນບັນລຸທຳນະ. ເຮົາກໍເບິ່ງເຈົ້າຂອງເອງບັດນີ້ ເອົ້າ ຄວາມໂກດເຮົາຍັງມີບໍ່? ຄວາມໂລບເຮົາຍັງມີບໍ່? ຄວາມຫຼົງເຮົາຍັງມີບໍ່? ລາຄະ ໂທສະ ໂມຫະຂອງເຮົາຍັງມີບໍ່ ໃນຈິດໃນໃຈເຮົານີ້? ການເຮົາຈະບັນລຸທຳນີ້ ບໍ່ໄດ້ບັນລຸໃນໃສເດ້ ຄືລະຕົວຕົນໄດ້ແມ່ອອກ ລະຄວາມຍຶດໝັ້ນຖືໝັ້ນໃນຕົວໃນຕົນເຮົານີ້ ຄືບຸກຄົນຈະໄດ້ບັນລຸທຳຂັ້ນແລກໆ ຄືໂສດາບັນເນາະ. ລະຫຍັງ? ລະສັກກາຍະທິດຖິ ລະຕົວລະຕົນໄດ້ວ່າ ເຮົານັ່ງຢູ່ນີ້ນະ ມັນບໍ່ແມ່ນຕົວຕົນຂອງເຮົາເດ້ນີ້ນະ. ມັນມີອອກ ຜົມເຮົາບໍ່ແມ່ນຂອງເຮົານີ້ ຜົມເຮົາ ຕາເຮົາ ແຂນເຮົາ ຂາເຮົາແຫຼະເນາະ ເຮົາກໍວ່າເປັນຂອງເຮົາເດ້ນີ້ນະ. ແຕ່ວ່າຄວາມຈິງແລ້ວມັນບໍ່ແມ່ນຂອງເຮົາ ມັນເປັນແຄ່ຂັນຫ້າຊື່ເນາະ ບໍ່ແມ່ນຕົວຕົນຂອງເຮົາ. ດຽວເຮົາກໍລະມັນໄປແລ້ວນີ້ ຄືເຮົານັ່ງລວມກັນຢູ່ນີ້ນີ້ ໃກ້ແລ້ວເດ້ເຮົານີ້ ແມ່ໃຫຍ່ທາງໜ້ານີ້ເນາະ ອາຍຸເຫຼືອໜ້ອຍແລ້ວນີ້ນະ ແມ່ນບໍ່? ມັນບໍ່ແມ່ນຕົວຕົນຂອງເຮົາ. ພະອະລະຫັນນີ້ເພິ່ນລະໄດ້ ລະຕົວຕົນໄດ້ ບໍ່ຍຶດໝັ້ນຖືໝັ້ນ. ເຮົາເປັນທຸກນີ້ເປັນຍ້ອນຫຍັງ? ຍ້ອນວ່າເຮົານີ້ມີຄວາມຍຶດໝັ້ນຖືໝັ້ນ. ເຮົາໄປຍຶດໃນສິ່ງໃດ ເຮົາຊິທຸກໃນສິ່ງນັ້ນ. ພະພຸດທະເຈົ້າເພິ່ນວ່າ ຖ້າເຮົາບໍ່ຍຶດໃນສິ່ງໃດ ເຮົາກໍຊິບໍ່ເປັນທຸກ. ປຽບທຽບງ່າຍໆເນາະໃຫ້ຟັງ ຄືເຮົາມີຜົວ ເຮົາໄປຍຶດວ່າຜົວເຮົາ ແມ່ອອກ ຜົວເຮົາເດ້ນີ້ນະ. ເວລາຜົວເຈົ້າຕາຍນີ້ ເຈົ້າຊິເປັນແນວໃດ ແມ່ອອກ? ທຸກບໍ່ຜົວຕາຍນະ? ທຸກແຫຼະເນາະ ໄຫ້ນັ້ນແຫຼະ ຜົວຕາຍເນາະ. ຜົວຄົນອື່ນຕາຍນີ້ທຸກຢູ່ບໍ່? ບໍ່ແຫຼະ. ເປັນຫຍັງ? ບໍ່ແມ່ນຜົວເຮົາເດ້. ແມ່ນຢູ່ບໍ່ ແມ່ອອກ? ໃຜນະໄຫ້ນຳຜົວຄົນອື່ນນະ ເວລາເຂົາຕາຍ ມີບໍ່? ທຸກກໍທຸກໜ້ອຍເນາະ ບໍ່ໄດ້ທຸກຫຼາຍ ເວລາຜົວຄົນອື່ນຕາຍນະ. ເວລາຜົວເຈົ້າຂອງຕາຍນີ້ ເອົາແລ້ວເນາະ ໄຫ້ສາມມື້ກໍບໍ່ເຊົາບາງຄົນນະ ຜົວຕາຍນະ. ເປັນຫຍັງ? ຜົວເຮົາເດ້ ເພິ່ນວ່າ. ບັດຜົວຄົນອື່ນຕາຍຄືບໍ່ທຸກ? ມັນບໍ່ແມ່ນຂອງເຮົາເນາະ ບໍ່ແມ່ນຜົວເຮົາ ເຮົາກໍເລີຍບໍ່ທຸກ. ເຫັນບໍ່? ໃຫ້ເຮົາໄປຍຶດໝັ້ນວ່າອັນນັ້ນເປັນຜົວເຮົາ. ຜູ້ຊາຍຄືກັນ ເວລາເມຍຕາຍ ລອງເບິ່ງເດ້ບັດນີ້ ເປັນທຸກບໍ່ເມຍຕາຍ? ເປັນທຸກ. ເປັນຫຍັງ? ເມຍເຮົາເດ້ ເພິ່ນວ່າ. ເມຍຄົນອື່ນຕາຍເດ້ ເສີຍຢູ່ເນາະ. ເປັນຫຍັງ? ບໍ່ແມ່ນເມຍເຮົາ. ເຫັນບໍ່ນະ? ຄວາມຍຶດໝັ້ນວ່າອັນນັ້ນເມຍເຮົາ ອັນນັ້ນຜົວເຮົາ. ບັດນີ້ເວລາລູກເຮົາຕາຍເດ້ ເປັນທຸກ ລູກເຈົ້າຂອງຕາຍ. ລູກຄົນອື່ນຕາຍເດ້ ສະຢູ່ຊື່ໆຢູ່. ເປັນຫຍັງ? ມັນບໍ່ແມ່ນລູກເຮົາ. ນັ້ນແຫຼະ ເຫັນບໍ່? ຄວາມຍຶດໝັ້ນຖືໝັ້ນ. ເວລາເຂົາມາລັກເຂົ້າຂອງເງິນທອງຂອງຄົນອື່ນ ເຮົາກໍບໍ່ເປັນທຸກ ເສີຍໆຢູ່. ຖ້າເຂົາມາລັກຂອງເຮົາເດ້ ບັດນີ້ທຸກທັນທີໂລດເດ້ນັ້ນນະ. ເປັນຫຍັງ? ເງິນເຮົາ ຊັບຂອງເຮົາ ເຂົາມາລັກລົດເຮົາ ເປັນຂອງເຮົາເລີຍ ເຫັນບໍ່? ເຮົາກໍເລີຍເປັນທຸກກັບມັນ. ນັ້ນແຫຼະ ຄວາມຍຶດໝັ້ນຖືໝັ້ນເນາະ. ຄືເຮົາຖື ໂອ້ ຕົວຕົນຂອງເຮົາ ຮູບ ເວທະນາ ສັນຍາ ສັງຂານ ເປັນຂອງເຮົາ ເຮົາກໍເລີຍເປັນທຸກນຳມັນ. ເຮົາຍຶດໝັ້ນຖືໝັ້ນນະ. ຖ້າເຮົາບໍ່ຍຶດໝັ້ນຖືໝັ້ນໃນສິ່ງໃດແລ້ວ ເຮົາກໍຊິບໍ່ທຸກ. ຄືພະເຈົ້ານະ ຄືພະອະລະຫັນນີ້ເນາະ ເພິ່ນບໍ່ຍຶດໝັ້ນຖືໝັ້ນວ່າຜູ້ນີ້ເປັນຜົວເປັນເມຍ ເຂົ້າຂອງເງິນທອງ ທຸກສິ່ງທຸກຢ່າງ ເພິ່ນລະໄດ້ເບິດແລ້ວ. ບໍ່ມີຄວາມໂກດ ຄວາມໂລບ ຄວາມຫຼົງ ລາຄະ ໂທສະ ໂມຫະ ບໍ່ມີອີກແລ້ວເນາະ. ບໍ່ຮັກຜູ້ໃດອີກ. ໂອ້ຍ ເພິ່ນວ່າ ໃຫ້ໄປບວດໄປຖອຍຫຼັງຍາວໆ ເພິ່ນວ່າ ບໍ່ຈະເກີດ ເພິ່ນວ່າ. ບໍ່ຄິດເບິ່ງເດ້ເນາະ ຄົນເຮົານະ. ເຈົ້າຂອງເວົ້າຊື່ໆນີ້ຍັງເມົາຢູ່ ຍັງເປັກຢູ່ ເພິ່ນວ່າບໍ່ຈະເກີດ ເພິ່ນວ່າ. ເຫດປັດໄຈເຈົ້າສ້າງມາແນວໃດເນາະ ມັນມີເຫດມີປັດໄຈຂອງມັນເນາະ. ຄືເຮົານີ້ແຫຼະທັງຫຼາຍນີ້ ຄືຕາຍໄປແລ້ວ ໂອ້ຍ ຂ້ານ້ອຍບໍ່ຢາກຕົກດອກນະລົກ ອາຈານເອີຍ ຂ້ານ້ອຍຢາກຂຶ້ນສະຫວັນພຸ້ນແລ້ວ. ໃຜຊິຢາກຕົກນະລົກເນາະ? ເຈົ້າປາດຖະໜາຈະໄປຂຶ້ນສະຫວັນ ເຈົ້າຊິໄດ້ຂຶ້ນຢູ່ບໍ່? ບຸກຄົນນັ້ນເຮັດແຕ່ຄວາມຊົ່ວ ເຮັດແຕ່ບາບແຕ່ກຳນີ້ແລ້ວຊາດ ຊິໄປສະຫວັນໄດ້ເນາະ? ຕາຍໄປແລ້ວໄປຕົກນະລົກ ໄປເປດອະສຸລະກາຍ ສັດເດຍລະສານແລ້ວ. ເຫດປັດໄຈເຈົ້າສ້າງມາແນວນັ້ນເນາະ. ຄືແມ່ອອກນັ້ນແຫຼະ ເຮັດແຕ່ຄວາມງາມຄວາມດີ ເຮັດແຕ່ບຸນແຕ່ກຸສົນ. ໂອ້ຍ ຂ້ານ້ອຍຕາຍແລ້ວ ຂ້ານ້ອຍຈະໄປຕົກນະລົກເດ້ ກໍບໍ່ໄດ້ຕົກຄືເກົ່າ. ເປັນຫຍັງ? ເຮົາສ້າງເຫດປັດໄຈດີແລ້ວເນາະ ແມ່ນຫົນທາງເຮົາໄປສິ່ງພວກນັ້ນນະ. ອັນນີ້ຄືກັນແຫຼະ ໃນການເຮົາປະພຶດປະຕິບັດ ເຮົາການກະທຳສິ່ງຕ່າງໆເນາະ ມີເຫດມີປັດໄຈ. ຖ້າບຸກຄົນທຳເຫດປັດໄຈໄວ້ດີແລ້ວເນາະ ຄືພະອະລະຫັນນີ້ ເພິ່ນເບິດກິເລດຕັນຫາແລ້ວ ເພິ່ນກໍຊິບໍ່ມາວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່ອີກຕໍ່ໄປ. ອັນນີ້ຄືເປັນຫົນທາງຂອງຄົນເຮົານີ້ ເຮົາກໍເລືອກເອົາເອງເດ້. ບໍ່ມີໃຜຈະທຳເຮົາໄດ້ເນາະ. ເຮົາຊິໄປຕົກນະລົກ ເຮົາເປັນເປດອະສຸລະກາຍ ເປັນສັດເດຍລະສານ ເຮົາຈະໄປເກີດເປັນມະນຸດ ໄປເກີດເປັນເທວະດາ ເກີດເປັນພົມ ເຮົາຈະໄປສູ່ມັກຜົນນິບພານ ກໍຂຶ້ນກັບຕົວເຮົາເອງນີ້ ໃນການກະທຳເນາະ. ບໍ່ມີໃຜເຮັດກະທຳໃຫ້ເຮົາໄດ້ເດ້. ຄືເຮົາພາປະພຶດປະຕິບັດນີ້ນະ ຄືຜົວກັບເມຍນີ້ນະ ມັນກະແທນກັນບໍ່ໄດ້ເດ້. ຊິ ໂອ້ຍ ເມຍມາຟັງທຳ ຜົວຢູ່ບ້ານ ເມຍໄດ້ບັນລຸທຳ ຜົວກໍຊິໄດ້ບັນລຸທຳ ເປັນໄປບໍ່ໄດ້ເນາະ. ຜົວບໍ່ໄດ້ມາຍິນມາຟັງເດ້. ອັນນີ້ກໍສຳຄັນເດ້ ຜົວກັບເມຍຢູ່ນຳກັນນະເນາະ. ຄືເຮົາກິນເຂົ້າຫັ້ນແຫຼະ ໃຫ້ຜົວກິນແທນນີ້ຊິອີ່ມບໍ່ເນາະ ແມ່ອອກ. ອັນນີ້ຄືກັນໃນການທຳຄວາມງາມຄວາມດີເນາະ. ແຕ່ວ່າບຸນບາງຢ່າງກໍແບ່ງໃຫ້ກັນໄດ້ຢູ່ ແຕ່ວ່າການຮັກສາສິນ ການຈະເລີນພາວະນານີ້ ເຮົາຕ້ອງທຳດ້ວຍຕົນເອງເນາະ. ຄືຫົນທາງໄປສູ່ມັກຜົນນິບພານນີ້ ເຮົາຕ້ອງລົງມືປະຕິບັດດ້ວຍຕົນເອງເນາະ. ເຮົາຊິສາມາດບັນລຸທຳໄດ້ ສາມາດຈະເຂົ້າເຖິງທຳໄດ້. ອັນນີ້ຖືວ່າເຮົາທັງຫຼາຍນີ້ ເປັນຜູ້ຝັກໃຝ່ໃນການສຶກສາທຳມະຄຳສອນຂອງພຸດທະເຈົ້າ. ເຮົາມານີ້ ເຮົາມາທຳຄວາມດີນີ້ ຄວາມຫວັງຂອງເຮົາຄືຫວັງມັກຜົນນິບພານອັນສູງສຸດເນາະ ຊິບໍ່ມາວຽນວ່າຍຕາຍເກີດ. ເພາະວ່າການວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່ ມັນເປັນທຸກ. ທຸກຢູ່ບໍ່ແມ່ອອກ? ຄົນເຮົານີ້ເກີດມານີ້ ຄົນລວຍກໍທຸກແບບຄົນລວຍ ຄົນທຸກກໍທຸກແບບຄົນທຸກ ຄົນທຳມະດາກໍທຸກແບບຄົນທຳມະດາ ທຸກເບິດທຸກຄົນ ເກີດມາໃນໂລກນີ້. ບໍ່ມີໃຜດອກສຸກ ເກີດມານະ ບໍ່ມີຄວາມທຸກ ມີບໍ່ແມ່ອອກ? ມີເບິດເນາະ ຄົນເຮົານະ ລວຍກໍທຸກ ຈົນກໍທຸກ. ເປັນຫຍັງຄືທຸກ? ບໍ່ໄດ້ດັ່ງໃຈເນາະ ບາງເທື່ອກໍໄດ້ ກໍມີຄວາມທຸກນະ. ເພາະວ່າການເກີດມາ ມີຄວາມແກ່ ຄວາມເຈັບ ຄວາມຕາຍ ເປັນຂອງທຳມະດາເນາະ. ເຮົາເກີດມານີ້ນະ ຄືເຮົາເກີດມານີ້ ໃນໂລກນີ້ນະ ເປັນຫຍັງເຮົາຄືທຸກແມ່ອອກ? ບາງເທື່ອເນາະ ລູກກໍບໍ່ໄດ້ດັ່ງໃຈ ຜົວກໍບໍ່ໄດ້ດັ່ງໃຈ ທຸກແລ້ວບັດນີ້ນະ. ມັນຊື້ໄດ້ບໍ່ລະເນາະ? ຂ້ອຍຢາກໄດ້ຜົວຊົ່ວ ຊື້ເອົາເດີ ໄດ້ຜົວດີໆ ຊື້ໄດ້ບໍ່ແມ່ອອກ? ມີເງິນຫຼາຍ ຊື້ບໍ່ໄດ້ເນາະ. ຄວາມດີຄວາມຊົ່ວຊື້ບໍ່ໄດ້ເດ້. ຄືເຮົາຮັກສາສິນ ໂອ້ ຂ້ອຍຢາກມີສິນເດ້ ຂ້ອຍຈະເອົາເງິນມາຊື້ເອົາສິນນີ້ນະ ຊື້ໄດ້ບໍ່ແມ່ອອກ? ສິນນະ ຊື້ບໍ່ໄດ້ເນາະ. ໄປຊື້ສິນ ໃຜຊິໄປຫາຊື້ສິນນະ? ເປັນໄປບໍ່ໄດ້ ເຮົາຕ້ອງຮັກສາດ້ວຍຕົນເອງເນາະ ສິ່ງພວກນີ້ນະ. ຄວາມດີຄວາມຊົ່ວຄືກັນເນາະ ເຮົາຕ້ອງທຳດ້ວຍຕົນເອງ. ພະພຸດທະເຈົ້າວ່າຄົນດີທຳດີໄດ້ງ່າຍ ຄົນດີທຳຊົ່ວໄດ້ຍາກ. ຟັງຄັກໆເດີແມ່ອອກ ຄົນດີນີ້ເຮັດຊົ່ວຍາກ ຄົນດີນັ້ນນະ. ຄືແມ່ອອກແລ້ວ ໂອ້ຍ ຊິໄປໃຫ້ລັກຂອງເຂົານີ້ ໂອ້ຍ ຍາກແລ້ວ ຊິໄປລັກຂອງເຂົານີ້ເນາະ ຊິໄປບຽດບຽນຄົນອື່ນນີ້ ໄປທຳລາຍຄົນອື່ນນີ້ ເຮັດໄດ້ຍາກ ຄົນດີນະ. ບັດນີ້ຄົນດີເຮັດດີໄດ້ງ່າຍ ຄັນວ່າເຮັດຄວາມດີ ທຳບຸນໃຫ້ທານ ຮັກສາສິນ ພາວະນາ ຟັງທຳມະ ມື້ນີ້ຍາກບໍ່ນີ້? ເຮົາຊິເຮັດ ບໍ່ໄດ້ຍາກເນາະ ເຮົາຊິເຮັດນະ. ອັນນີ້ລະເພິ່ນວ່າ ບຸກຄົນໃດທຳກຳອັນໃດໄວ້ແລ້ວ ຍ່ອມໄດ້ຮັບແນ່ນອນ ບໍ່ວ່າກຳດີກຳຊົ່ວທີ່ເຮົາໄດ້ກະທຳ. ຕາບໃດເຮົາຍັງເປັນປຸຖຸຊົນຢູ່ ເຮົາຈົ່ງໄດ້ຮັບຜົນຂອງກຳເນາະ. ແຕ່ວ່າຖ້າຜູ້ໃດໄດ້ບັນລຸທຳແລ້ວ ບຸກຄົນນັ້ນຊິເບິດກຳແມ່ອອກ. ເອົາເດີ ບັດນີ້ໃຜຈະເບິດກຳເບິດເວນບັດນີ້ ບໍ່ຕ້ອງໄປເສຍເຄາະສະເດາະເຂັນກໍໄດ້ເນາະ ແມ່ອອກ. ບາງຄົນນີ້ຢາກເບິດກຳເບິດເວນ ຢາກບໍ່ມີເຄາະມີເຂັນ ໃຫ້ເພິ່ນໄປເສຍເຄາະເສຍເຂັນໃຫ້ ມັນຊິເບິດບໍ່ ຈະວ່າຊີວິດບໍ່? ເຮົາຕ້ອງມາເຮັດເອົາເອງເນາະ. ຄືເຮົານີ້ນະ ເຮັດຈັ່ງໃດຊິບໍ່ມີເຄາະມີກຳມີເວນເນາະ? ຖ້າບຸກຄົນໃດໄດ້ບັນລຸທຳ ເປັນພະອະລິຍະບຸກຄົນນີ້ ກຳເວນເຮົາຊິເບິດໄປທັນທີເລີຍ. ຄືເປັນພະອະລະຫັນນີ້ແຮ່ງເບິດໄວເນາະ. ກຳທີ່ເຮົາໄດ້ກະທຳໄວ້ແຕ່ຫຼາຍພົບຫຼາຍຊາດນີ້ ມັນຈະເປັນອະໂຫສິກຳໃຫ້ເນາະ ກຳທີ່ເຮົາໄດ້ກະທຳໄວ້ນະ. ເພາະວ່າໄດ້ບັນລຸທຳແລ້ວ ເປັນພະອະລະຫັນແລ້ວ ບຸກຄົນນັ້ນຊິບໍ່ມີກຳມີເວນອີກຕໍ່ໄປ. ການກະທຳຂອງເຂົາເຈົ້າຈະບໍ່ມີໂທດ. ຄືພະອະລິຍະບຸກຄົນນີ້ ການກະທຳນີ້ຊິບໍ່ມີໂທດ ທາງກາຍ ທາງວາຈາ ທາງໃຈ ຊິບໍ່ມີໂທດໃຫ້ແກ່ເຈົ້າຂອງເອງ ຄົນອື່ນ, ບໍ່ບຽດບຽນຜູ້ໃດ, ບໍ່ບຽດບຽນເຈົ້າຂອງ, ບໍ່ບຽດບຽນຄົນອື່ນ. ພະອະລິຍະບຸກຄົນກະຊິເບິດກຳເບິດເວນ, ຊິບໍ່ມາວຽນວ່າຍຕາຍເກີດໃນວັດຕະສົງສານອີກຕໍ່ໄປ. ຖືວ່ານີ້ແຫຼະເປັນສິ່ງທີ່ສຳຄັນເນາະ, ເຮົາຄວນປະພຶດປະຕິບັດ, ຄວນກະທຳ. ອັນນີ້ເຮົາກໍເລືອກເອົາ ແມ່ອອກ. ເພາະວ່າເຮົານີ້ເລືອກໄດ້ເດ້. ຄືເວົ້າໄປແລ້ວເນາະ, ຫົນທາງທີ່ເຮົາຈະເລືອກຈະໄປນະ, ຄົນອື່ນເລືອກໃຫ້ເຮົາບໍ່ໄດ້, ເຮົາເລືອກດ້ວຍຕົນເອງ. ເຮົາຊິໄປນະລົກ ຫຼືວ່າໄປເປດ, ເປັນເປດ, ເປັນສັດເດຍລະສານ, ເປັນອະສຸລະກາຍ, ມາເກີດເປັນຄົນ, ໄປເປັນເທວະດາ, ເປັນພົມ ຫຼືວ່າໄປສູ່ມັກຜົນນິບພານ, ເຮົາສາມາດຈະເຮັດໄດ້ ກະທຳໄດ້ ໃນປັດຈຸບັນນີ້ນະ. ຖ້າເຮົາລາໂລກນີ້ໄປແລ້ວ ແລ້ວໄດ້ບັດນີ້ນະ ຍາກເດ້. ເຮົາຊິມີໂອກາດອີກ. ພະພຸດທະເຈົ້າເພິ່ນວ່າ ຖ້າເຮົາພາດຈາກພະສັດທຳນີ້ ເພິ່ນວ່າ ເຮົານີ້ຊິຕ້ອງວຽນວ່າຍຕາຍເກີດໃນພົບນ້ອຍພົບໃຫຍ່ຍາວນານ. ພະເຈົ້າວ່າ ຈັກຍາມໃດຊິໄດ້ມາເກີດເປັນຄົນອີກ. ເກີດມາແລ້ວຈັກຊິໄດ້ພົບພໍ້ສາສະໜາພຸດ ໄດ້ພໍ້ຄຳສອນພຸດທະເຈົ້າຫຼືບໍ່ເນາະ. ໄດ້ເກີດມາແລ້ວນີ້ ບາງຄົນນີ້ເກີດມາພົບພໍ້ພຸດທະເຈົ້າກໍຍັງບໍ່ສົນໃຈ ກໍບໍ່ອຶດບໍ່ຢາກເນາະ. ຄືເຮົາ ແລະ ບາງຄົນນີ້ເກີດມານີ້ເປັນຊາວພຸດ ເປັນຊາວພຸດແຕ່ໃນສຳມະໂນຄົວ ແຕ່ວ່າບໍ່ເຄີຍເຂົ້າວັດເຂົ້າວາ ບໍ່ເຄີຍໃຫ້ທານ ຮັກສາສິນ ພາວະນານະ. ເຫັນບໍ່ນະ? ບາງຄົນກໍໄດ້ ບໍ່ຕ້ອງວ່າສາສະໜາອື່ນເດ້ ເຮົາເປັນຊາວພຸດແທ້ໆ ບາງຄົນກໍມີຫຼາຍເນາະ ບໍ່ສົນໃຈໃນການປະພຶດປະຕິບັດ ໃນການຟັງເທດຟັງທຳ ໃນການສຶກສາທຳມະຂອງພະພຸດທະເຈົ້ານີ້ ກໍເປັນເລື່ອງຍາກ. ຖືວ່າພວກເຮົານີ້ຖືວ່າມີບຸນຫຼາຍເນາະ ສະສົມບຸນມາຫຼາຍນີ້ ເຮົາເປັນຜູ້ມີສັດທາ ເຊື່ອໝັ້ນໃນຫຼັກທຳຄຳສອນຂອງພະພຸດທະເຈົ້າ ກໍພາກັນມາໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ມາສະສົມບຸນເອົາໄວ້ ເພາະວ່າບຸນທີ່ເຮົາໄດ້ກະທຳໄວ້ ແມ່ນວ່າເຮົາຊິຍັງບໍ່ໄດ້ບັນລຸທຳເປັນພະອະລິຍະບຸກຄົນ ບຸນທີ່ເຮົາໄດ້ກະທຳໄວ້ກໍຊິເປັນທີ່ເພິ່ງແກ່ເຮົາ. ເຮົາໄປເກີດພົບໃດ ຊາດໃດ ປະເທດໃດ ເມືອງໃດ ບຸນນັ້ນກໍຊິໄປຄ້ຳຊູ ຊິໄປອຸດໜູນ ຈະເປັນທີ່ເພິ່ງໃຫ້ແກ່ເຮົາທັງຫຼາຍເນາະ. ບຸກຄົນໃດໝັ່ນໃຫ້ທານຕະຫຼອດ ເກີດມາພົບໃດຊາດໃດກໍຊິບໍ່ທຸກບໍ່ຍາກ ບໍ່ລຳບາກໃນການເກີດມາເປັນຄົນເປັນມະນຸດ. ບຸກຄົນໃດຮັກສາສິນບໍ່ດີ ເກີດມາກໍຊິມີຜິວພັນໜ້າຕາງົດງາມ. ບຸກຄົນໃດໝັ່ນຈະເລີນສະມາທິພາວະນາ ບຸກຄົນນັ້ນຊິເປັນຄົນສະຫຼຽວສະຫຼາດ ເປັນຄົນມີສະຕິປັນຍາຫຼາຍເນາະ ໃນການເກີດມາເປັນຄົນເປັນມະນຸດ ຈົນກວ່າຈະພຸ້ນແຫຼະໄດ້ບັນລຸມັກຜົນນິບພານ. ອັນນີ້ບຸກຄົນທຸກຄົນກໍປາດຖະໜາເນາະ ບໍ່ມີດອກໃຜຊິປາດຖະໜາຊິເກີດມາເປັນຄົນທຸກ ກໍບໍ່ມີເນາະ. ປາດຖະໜາເກີດມາກໍຈະເປັນຄົນຮັ່ງຄົນມີ ຄົນລ່ຳຄົນລວຍ ຄົນສວຍຄົນງາມ ເບິດທຸກຄົນນັ້ນແຫຼະ. ແຕ່ວ່າມັນເປັນຫຍັງຄືບໍ່ໄດ້? ເພາະວ່າເຮົາສ້າງເຫດປັດໄຈບໍ່ໄດ້ເນາະ ໃນການປະພຶດປະຕິບັດ ໃນການກະທຳຂອງເຮົາ. ບຸກຄົນທຳກຳອັນໃດກໍໄດ້ກຳທີ່ເຮົາໄດ້ກະທຳໄວ້ເນາະ ເຫດປັດໄຈທີ່ເຮົາໄດ້ກະທຳໄວ້. ນີ້ກໍຄືເຮົາໄດ້ມາເຮັດມາທຳເນາະ ກໍຂໍອະນຸໂມທະນາບຸນກຸສົນທີ່ອອກຕົນຍາດໂຍມ ພໍ່ແມ່ຄູບາອາຈານເນາະ ທີ່ເຮົາໄດ້ພາກັນມາໄຫວ້ພະສວດມົນ ມາຟັງທຳ ຈຳສິນພາວະນາເນາະ. ອັນນີ້ຄືບຸນກຸສົນທີ່ເຮົາໄດ້ກະທຳໄວ້ ກໍຂໍໃຫ້ພວກເຮົາທັງຫຼາຍຈົ່ງຈະເລີນງອກງາມໃນທຳວິໄນຂອງພຸດທະເຈົ້າ ເພື່ອຈະນຳຕົນຂອງຕົນໃຫ້ພົ້ນໄປຈາກກອງທຸກ ເຖິງສຸກອັນໄພນິບພານ ໂດຍທົ່ວກັນທຸກທ່ານ.